ກາບສະບາຍດີໝູ່ເພື່ອນໝົດທຸກຄົນ, ພົບກັບຊ່ອງຄິງບັນເຕະຢູໂຣບເຊັ່ນເຄີຍ. ຄລິບນີ້ຈະມາເບິ່ງຫຼັງເກມເນາະ ສຶກຢູຟາແຊມປຽນລີກເນາະ ຮອບຮອງຊະນະເລີດນັດແລກເນາະ ເປັນອາເຊນອນພົບກັບປາຣີແຊງແຊງແມງ. ນັດແລກຫຼິ້ນໃນບ້ານອາເຊນອນກ່ອນເນາະ. ເຮົາມາເລີ່ມກັນກັບ 11 ຜູ້ຫຼິ້ນຕົວຈິງທັງສອງທີມກັນເລີຍເນາະ. ມິເກລ ອາເຕຕາເນາະ ໂຄ້ຊຂອງອາເຊນອນ ມາໂດຍແຜນ 4-3-3 ເນາະ. ຜູ້ຮັກສາປະຕູກໍຈະເປັນດາວິດ ຣາຢາ, ແບັກຂວາເປັນທິມເບີ, ແບັກຊ້າຍເປັນເລວິສ ສະເກລລີເນາະ, ເຊັນເຕີເປັນວິນລຽມ ຊາລີບາ ຄູ່ກັບເຄວິອອ, ມິດຟິລສາມຕົວເນາະ ຈະມີມາຕິນ ໂອເດກາດ, ດີແຄນ ໄຣສ໌ ກັບມິເກລ ເມຣິໂນ. ຂຶ້ນມາແນວລຸກເນາະ ປີກຂວາເປັນບູກາໂຢ ຊາກາ, ປີກຊ້າຍເປັນມາຕິນເນລີ, ກອງໜ້າຕົວຕ່ຳເປັນ ອັນເດ ທຣອສຊາດເນາະ. 10 ຜູ້ຫຼິ້ນຕົວຈິງເນາະ ໄປຕາມການຄາດການເນາະ ວ່ານີ້ເລີຍເນາະ ບໍ່ມີການປ່ຽນແປງເລີຍເນາະ. ເຮົາກໍຂ້າມມາເບິ່ງເນາະ ຝັ່ງປາຣີແຊງແຊງແມງເນາະ ໂຄ້ຊເປັນລຸຍ ເອນຣິເກເນາະ ມາໂດຍແຜນ 4-3-3 ຄືກັນເນາະ. ຜູ້ຮັກສາປະຕູກໍຈະເປັນດອນນາລຸມມາເນາະ, ແບັກຂວາເປັນຮາຄິມີ, ແບັກຊ້າຍເປັນນູໂນ ເມນເດສ, ເຊັນເຕີເປັນມາກິນຍອສ ຄູ່ກັບວິນລຽນ ປາໂຊເນາະ. ຕົວກາງສາມຄົນກໍຈະມີວິຕິນຍາ ເຈົ້າເນເວສ ຟາເບຍນ ລຸຍເນາະ. ຂຶ້ນມາແນວລຸກ ປີກຂວາຈະເປັນມິຄາເລ ດູເອເນາະ, ປີກຊ້າຍເປັນຄຣິຊາ ຄວາຄິເລຍ, ໜ້າເປົ້າເປັນອຸສມັນ ເດມເບເລເນາະ. ຄູ່ນີ້ເລີ່ມເກມເນາະ ເປັນປາຣີແຊງແຊງແມງຄອງບານໄດ້ຫຼາຍກວ່າ ແລ້ວກໍເໜືອກວ່າອາເຊນອນ ຄອງບານ 60% ຕໍ່ 40%. ຫຼິ້ນໄດ້ດີກວ່າອາເຊນອນໃນເຄິ່ງເວລາແລກ. ກໍເລີ່ມເກມມາໄດ້ແຕ່ 3 ນາທີເນາະ ເປັນປາຣີແຊງແຊງແມງຂຶ້ນນຳອາເຊນອນກ່ອນເນາະ. ຈາກຈັງຫວະການຕໍ່ບານເນາະ ເສົາໄປຂ້າງເນາະ ເປັນເກມບຸກຂອງປາຣີແຊງແຊງແມງເນາະ. ອຸສມັນ ເດມເບເລເນາະ ຈ່າຍໄປທາງຊ້າຍໃຫ້ຄຣິຊາ ຄວາສຄິເລຍເນາະ ລາດຈີ ແລ້ວດີດໄປໃຫ້ອຸສມັນ ເດມເບເລເນາະ ຍິງເສົາໄກເຂົ້າໄປ. ມີນັກເຕະອາເຊນອນມາບັງດາວິດ ຣາຢາ ບໍ່ເຫັນ ລົ້ມຕົວເຊບບໍ່ທັນ. ເປັນປະຕູໃຫ້ປາຣີແຊງແຊງແມງຂຶ້ນນຳ 1 ປະຕູຕໍ່ 0 ຂຶ້ນນຳຢ່າງວ່ອງໄວ. ມາໃນນາທີທີ 13 ເນາະ ເປັນຮາຄິມີເນາະ ເປີດໃຫ້ມາກິນຍອສໄດ້ສະບັດຫົວໂມ່ງເຂົ້າໄປສູ່ຕົວດາວິດ ຣາຢາເນາະ ເຊບໄວ້ໄດ້ ແລ້ວກໍມີລູກຍິງຂອງຄຣິຊາ ຄວາສຄິເລຍເນາະ ເປັນເຈົ້າເນເວສເນາະ ຈ່າຍມາທາງຊ້າຍໃຫ້ຄຣິຊາ ຄວາສຄິເລຍເນາະ ຍິງຕີນຊ້າຍສະແລັບເນາະ ແຕ່ເບົາໄປເນາະ ດາວິດ ຣາຢາຍັງເຊບໄວ້ໄດ້. ມາໃນນາທີ 44 ເປັນເກມສວນກັບຂອງອາເຊນອນ ເປັນເລວິສ ສະເກລລີເນາະ ແທງໃຫ້ລູກນີ້ໃຫ້ມາຕິນເນລີເນາະ ຍິງເນາະ ຍັງຕິດເຊບເນາະ ດອນນາລຸມມາລົ້ມ ເອົາມືເຊບໄວ້ໄດ້ເນາະ. ຈັງຫວະນີ້ດອນນາລຸມມາເປັນຊຸບເປີເຊບເລີຍ ແລ້ວກໍອາເຊນອນເນາະ ໄລ່ຕີສະເໝີບໍ່ໄດ້ເນາະ. ຈົບເຄິ່ງເວລາແລກໄປ ອາເຊນອນຕາມຫຼັງປາຣີແຊງແຊງແມງ 0 ປະຕູຕໍ່ 1 ເນາະ. ເລີ່ມເຄິ່ງຫຼັງມາເນາະ ຮູບເກມອາເຊນອນເນາະ ເບິ່ງດີຂຶ້ນ ມີຫຼາຍຈັງຫວະເນາະ ທີ່ຈະຕີສະເໝີໄດ້ເນາະ. ມາໃນນາທີທີ 64 ເນາະ ອາເຊນອນໄດ້ລູກເຊັດພີສເນາະ ເປັນດີແຄນ ໄຣສ໌ເນາະ ເປີດໃຫ້ມິເກລ ເມຣິໂນເນາະ ໄດ້ໂມ່ງຕີສະເໝີໄດ້ ແຕ່ບັນຫາຄືເປັນລູກລ້ຳໜ້າເນາະ. ເກມບຸກຂອງອາເຊນອນເນາະ ມາເລື້ອຍໆ. ມາໃນນາທີທີ 55 ເນາະ ເປັນເກມບຸກຂອງອາເຊນອນເນາະ ດີແຄນ ໄຣສ໌ ຈ່າຍໄປໃຫ້ທາງຊ້າຍ ທຣອສຊາດໄດ້ຍິງເສົາໄກລູກນີ້ເນາະ ດອນນາລຸມມາເນາະ ຊຸບເປີເຊບເນາະ ຍັງລົ້ມລົງເນາະ ເອົາມືເຊບໄວ້ໄດ້ ແລະ ດອນນາລຸມມາເນາະ ລຸກຂຶ້ນມາດີໃຈກັບນັກເຕະຮ່ວມທີມເນາະ. ມາໃນນາທີທີ 77 ເນາະ ເປັນກອງຫຼັງອາເຊນອນເນາະ ເຕະບານໄປຖືກເພື່ອນຮ່ວມທີມ ບານມາເຂົ້າທາງລາມອສເນາະ ໃຫ້ບາໂຄລາ ບາໂຄລາໃຫ້ຕໍ່ໃຫ້ເຈົ້າເນເວສ ຍິງນອກກອບເນາະ ຫົວກະໂຫຼກເນາະ ແຕ່ຍັງບໍ່ຕົງກອບເນາະ. ມາໃນຊ່ວງທ້າຍເກມເນາະ ມາໃນຊ່ວງທ້າຍເກມເນາະ ປາຣີແຊງແຊງແມງເນາະ ມີໂອກາດຈະຂຶ້ນນຳສອງປະຕູຈາກ ສອງຈັງຫວະຍິງຂອງເຟຣດດີ້ ບາໂຄລາເນາະ ໄດ້ຍິງເສົາໄກເນາະ ແຕ່ຍັງອອກເສົາໄປເນາະ. ມາໃນນາທີທີ 84 ເນາະ ໄດ້ແຕ່ພຽງແຄ່ນາທີດຽວເນາະ ເປັນຈັງຫວະມາກິນຍອດເນາະ ວາງບານຍາວມາໃຫ້ກອນຊາໂລ ຣາມອສເນາະ ໄດ້ຫຼຸດດຽວໄປຍິງຕີນຊ້າຍເນາະ ຄັ້ງບໍ່ຖະໜັດ ແຕ່ຍັງຊົນຄານເນາະ. ມາໃນນາທີບາດເນາະ ເປັນອາເຊນອນເນາະ ນັກເຕະອາເຊນອນຊົກບານໄດ້ຈາກວິດຕິນຍາເນາະ ອັນເດໂຣ ທອດຊານ ຕອກສົ້ນມາໃຫ້ມາຕິນເນລລີເນາະ ໄດ້ຍິງແຕ່ໂດ່ງຂ້າມຄານໄປເນາະ. ຫຼັງຈາກນັ້ນຈົບເກມເນາະ ປາຣີ ແຊງແຊແມງ ບຸກມາດັບປືນໃຫຍ່ອາເຊນອນເນາະ ໄດ້ໃນບານ 1 ປະຕູຕໍ່ 0 ເນາະ. ນັດແລກເນາະ ເປັນປາຣີໄດ້ ດຸນຄວນໄດ້ປຽບ 1 ປະຕູເນາະ ໄດ້ໄປຫຼິ້ນໃນບານນັດທີສອງໃນບານເປັນປາຣີເນາະ. ສຳລັບການເຂົ້າຮອບຕໍ່ໄປຂອງອາເຊນອນເນາະ ບໍ່ງ່າຍເລີຍເນາະ ເພາະວ່ານັດສອງເນາະ ຕ້ອງໄປບຸກໄປເຢືອນປາຣີ ແຊງແຊແມງເນາະ ແຖມຍັງຕາມຫຼັງ 1 ປະຕູຕໍ່ 0 ອີກເນາະ ແຕ່ວ່າເນາະ ເປັນໄປບໍ່ໄດ້ເນາະ ເພາະເກມເນາະ ນຳແຕ່ລູກດຽວເນາະ ສາມາດເກີດຫຍັງຂຶ້ນກໍໄດ້ ແລ້ວກໍເປັນບານຊ້ຳໜ້າເນາະ. ຂໍບອກແຟນໆອາເຊນອນ ບຸກໄປເນາະ ບານປາເດີແປງຂອງປາຣີ ແຊງແຊແມງເນາະ ຍາກຫຼາຍເນາະ ແລະ ຄືນນີ້ຍັງມີເຫຼືອການແຂ່ງຂັນເນາະ ອີກໜຶ່ງຄູ່ກໍຄືບາເຊໂລນາເປີດບານພົບອິນເຕີມິລານເນາະ ມາລຸ້ນນຳກັນນະ ຍັງວ່າຜົນການແຂ່ງຂັນເນາະ ຈະອອກມາແນວໃດເນາະ. ຄລິບນີ້ເນາະ ຈົບພຽງເທົ່ານີ້ ແລ້ວກໍຖ້າຜູ້ໃດເນາະ ມັກຄລິບແນວນີ້ ຂໍກົດໄລກົດແຊເນາະ ເພື່ອບໍ່ພາດຄລິບຕໍ່ໄປ ແລ້ວກໍລາໄປກ່ອນ ໄວ້ເຈີກັນຄລິບຕໍ່ໄປ.